ອ້າວ ມື້ນີ້ມາບວງສວງພະຍານາກ ວັດບ້ານໜອງພູນ ມີນ້ຳ ບົວ ມີນ້ຳຊານົມ ເດືອນ 3 ປີ 2025 ເຕົ້າໄມ້ວັນພ້ອມຄອບຄົວ ຢູ່ ທີ່ເມືອງໜອງບົກເດີ ແຂວງຄຳມ່ວນ ມີນ້ຳດື່ມ 10 ແພັກ ປະເທດລາວ ຂໍອະນຸໂມທະນາສາທຸນຳກັນເດີ ບວງສວງພະຍານາກເດີ ມື້ນີ້ ຖືວ່າມື້ນີ້ເປັນມື້ບວງສວງ. ຖືວ່າອົງເພິ່ນກໍໄດ້ຍາວສົມຄວນເນາະ ອົງພະຍານາກ ຊິຖ່າຍຍາວໆໄປໃຫ້ເບິ່ງເລີຍ ກໍມີຫຼາຍ ທັງຊາວໜອງບົກ ຊາວເມືອງ ແຂວງສະຫວັນນະເຂດ ມີກາເຟ 40 ລິດ ຊາວເມືອງທ່າແຂກກໍມາຫຼາຍເນາະ ນ້ຳເຜືອກ 20 ລິດ ມື້ນີ້ນະ ນ້ຳດື່ມ 35 ແພັກ ເປັບຊີຫ້າແພັກໃຫຍ່ ຖືວ່າຍາວສົມຄວນເນາະ ກາເຟ ເພິ່ນ 5 ໂລ ມູນຄ່າ 750,000 ກີບ ຖືວ່າມີສອງອົງ ອົງໜຶ່ງຫາງເພິ່ນຈະພໍດີອັນຄວ່ຳບ່ານີ້ ແມ່ນໃຜມີໃຈສັດທາກໍມາເດີ ມາກາບມາໄຫວ້ເດີ. ຖືວ່າຊິຍ່າງເຫາະໃຫ້ເບິ່ງເລີຍເນາະ ອັນນີ້ສຸດຫາງເພິ່ນ ແລ້ວກໍອົງໜຶ່ງຢູ່ເຈນັ້ນ ເພິ່ນຈະເຮັດອ້ອມເປັນອັນນັ້ນເລີຍເນາະ. ຫາງເພິ່ນອົງນັ້ນເນາະ ຫ່າງກັນປະມານ 20 ແມັດເນາະ. ອົງນັ້ນຈະເປັນສີຂຽວ ອົງນີ້ເປັນສີເຫຼືອງທອງ. ຫາງເພິ່ນເລາະຍາວໆໃຫ້ເບິ່ງເລີຍເນາະ ລົງໃຫ້ເບິ່ງຫຼາຍເລີຍ. ຜູ້ໃດມີໃຈສັດທາກໍມາກາບມາໄຫວ້ເດີ. ເມືອງໜອງບົກ ບ້ານດົງບູນ ແຂວງຄຳມ່ວນເດີ. ມີປັດໄຈຢູ່ ເອົາມານຳອາຈານ ໃຜຢາກໄດ້ປັດໄຈ ອາຈານ ແມ່ນ ບໍ່ຕ້ອງນະ. ມື້ນີ້ກໍມີໂຮງທານເດ້ ມື້ນີ້ໄດ້ເປັນມື້ອັນບວງສວງເດ້ ມີຫຼາຍ ມີທັງຫ້າງບໍລິສັດ ມີທັງບຸກຄົນສ່ວນໂຕມາເຮັດໂຮງທານເນາະ. ມາອະນຸໂມທະນາເດີແມ່ອອກເຈົ້າ. ຜູ້ໃດມີໃຈສັດທາມາໂມທະນາທານກໍມາເດີ. ຫຼັງຈາກເພິ່ນບວງສວງແລ້ວ ເພິ່ນກໍເປີດເປັນປົກກະຕິເລີຍ. 1,000 ບາດ ແມ່ອອກຕິ່ງ ມີປັດໄຈຢູ່ 100,000 ກີບ ແສນໄດ້ ແສນຮັ່ງ ແສນມີ ແສນໄດ້ເປັນເສດຖີ ມັກມີເງິນລ້ານເດີ. ຄັນວ່າອອກຈາກບ້ານໃຫ້ລົ້ນຂຸມເງິນຂຸມຄຳ ຄັນວ່າເຂົ້າມາບ້ານ ເງິນລ້ານໃຫ້ໄຫຼເຂົ້າມາສູ່ມື ສູ່ມືເຕັມຕື້ອັກກະເປົາ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ສາທຸ ອະນຸໂມທາມິ. ຕຸ້ຍ ໄປຕີເອົາ ຕຸ້ຍຫະ ໄປຕີເອົາ ຕຸ້ຍ. ໃຫ້ເພິ່ນ ໃຫ້ອາຈານຜູກແຂນໃຫ້ ຜູກແຂນໃຫ້ອາຈານ. ແມ່ນແຫຼະ. ໂຮງທານເດີ. ເອົາ ຢຸດສ່ຳນີ້ ໃຫ້ເບິ່ງສ່ຳນີ້ສາກ່ອນເດີ. ຜູ້ໃດນັ້ນກໍຢາກມາເບິ່ງກໍມາໂລດເດີ. ສະຖານທີ່ກໍຄືບອກໄວ້ຫັ້ນແຫຼະ.